ມາ ມື້ນີ້ກ່ຽວກັບ ເຂົ້າມາກ່ຽວກັບ 3D Auto Max 2026 ເນາະ ເປັນເວີຊັນຂອງນັກສຶກສາ. ໃນມື້ນີ້ເຮົາຈະມາຮຽນຮູ້ກ່ຽວກັບ Time Frame. ໃນ Time Frame ນີ້ມັນເຮັດໜ້າທີ່ຫຍັງແດ່? ອັນທາງລຸ່ມນີ້ເນາະ ເຮົາເອີ້ນວ່າ Time Frame. Time Frame ຫຼືວ່າ Timeline ເຮົາກໍບໍ່ຮູ້ຄືກັນເນາະ. ໃນທີ່ນີ້ການຕັ້ງຄ່າມັນຈະມີ 0 ເຖິງ 100 ເຮົາສາມາດຄລິກເມົາສ໌ເລື່ອນມານີ້ກໍຂຶ້ນໄປເທື່ອລະຄັ້ງເນາະ ຫຼືເຮົາສາມາດດຶງລາກນີ້ມາໄດ້ເລີຍ. ແຕ່ໃນບົດຮຽນບົດນີ້ທີ່ເຮົາຈະໃຊ້ ແລ້ວກໍເປັນມາດຕະຖານທົ່ວໄປ ມັນ Bitrate ຢູ່ທີ່ແມ່ນ 25/100 ເນາະ ໃນເພື່ອໃຫ້ທາງສະເປັກຂອງຄອມເຮົາ ແລະກໍຄວາມສາມາດໃນການນຳໃຊ້. ເຄື່ອງມືພວກນີ້ຈະເປັນກ່ຽວກັບເຄື່ອງມືໃນການ Time Frame ໃນການສ້າງ 3D Max ມັນອາດຈະໝາຍຄວາມວ່າເຮົາຈະສ້າງເປັນວິດີໂອເນາະ. ອັນນີ້ເວົ້າເລື່ອງຂອງຄ່າ X ຄ່າ X ເນາະ. ອັນນີ້ເຮົາກົດ Play ເນາະ ເພື່ອຣີວິວວິດີໂອເນາະ. ໃນທີ່ນີ້ເຮົາເລືອກທີ່ Time 25 ເນາະ ເຮົາກໍສາມາດປັບຢູ່ນີ້ໄດ້ຄືກັນ ຢ່າງເຊັ່ນວ່າເຮົາປັບເຂົ້າໄປທີ່ 50 ຫຼັງຈາກ 25 ເຮົາປ່ຽນເປັນ 50 ຕົວນີ້ມັນກະໂດດມາທັນທີ 50 ເນາະ. ເຮົາກໍສາມາດກຳນົດໄດ້ເນາະ ວ່າເຮົາຕ້ອງການຕົວໃດ. ຕົວນີ້ແມ່ນໝາຍຄວາມວ່າ Auto Select Auto Deselect ຕົວນີ້ເນາະ ເຮົາສາມາດກຳນົດໄດ້ເລີຍ. ໂອເຄ ມາ ບາດນີ້ເຮົາມາເບິ່ງກ່ຽວກັບການຕັ້ງຄ່າລາຍລະອຽດເນາະ Time Frame Configuration ນີ້ເນາະ. ໃນ Time Frame Config ນີ້ ຕົວນີ້ NTSC ແມ່ນມາດຕະຖານຂອງຢູໂຣບ PAL ເປັນມາດຕະຖານຂອງອາເມລິກາໃນການສ້າງວິດີໂອເນາະ. ແຕ່ເຮົາຄິດວ່າໂດຍພື້ນຖານລະ ເຮົາຈະສ້າງວິດີໂອເພື່ອໄວ້ໃຊ້ໃນ YouTube Social Media ຫຍັງຊື່ໆ ເຮົາບໍ່ໄດ້ມີເປົ້າໝາຍເພື່ອຈະເອົາໄປໃສ່ໃນໂທລະທັດ ທີວີ ຫຍັງເນາະ. Playback ເຮົາຈະເປັນ Real Time ບໍ ຫຼືວ່າເຮົາຈະເປັນລູບບໍ ວົນໄປວົນມາ. Speed ເຮົາເປັນ 1x ໃນລະດັບມາດຕະຖານ 2x ໄວຂຶ້ນ 4x ໄວຂຶ້ນສີ່ເທື່ອ ຫຼື 1/4 1/2 1/4 ກໍຊິປະມານ 25% 1/2 ກໍຊິປະມານ 50%. Time Frame Action ບາດນີ້ເຮົາ 100 ເນາະ 100 Count Frame ເຮົາແມ່ນເອົາ 50 ເນາະ. ເກີນນີ້ຄອມເຮົາກໍຄືຈະຕັ້ງບໍ່ໄດ້ເນາະ. ອັນນີ້ແມ່ນ Time Configuration ເນາະ ທີ່ເຮົາເອົາມາໄວ້ຕັ້ງຄ່ານີ້. ແລະ ລ້ຽວເຂົ້າມາໃນຕົວນີ້ກໍຄືກັນ ນີ້ ໃນ Zoom ຕົວນີ້ Unset ນີ້ໝາຍຄວາມວ່າເຮົາສາມາດ Zoom ໄປໂດຍພື້ນຖານທຳມະດາຊື່ໆເນາະ. Unzoom ນີ້ເນາະ ແລະ ນີ້ມັນກໍຈະເປັນ ປ່ຽນເປັນເຄື່ອງມືນີ້ ຕົວນີ້ Zoom All ໝາຍຄວາມວ່າກໍລະນີທີ່ເຮົາສ້າງໂມເດວຂຶ້ນມາຫຼາຍໆໂຕພ້ອມກັນ ແລ້ວເຮົາຕ້ອງການ Zoom All ໝາຍຄວາມວ່າເຮົາຍົກອອກມາສູງໆ Above ມັນຫັ້ນນະ ລາວກໍຈະເຮັດໃຫ້ Zoom Exact Select ໝາຍຄວາມວ່າ ຢ່າງເຊັ່ນວ່າເຮົາສ້າງຕຶກສາມຕຶກນີ້ເນາະ ເຮົາກໍສາມາດແຍກຕຶກຕົວນັ້ນໄດ້ວ່າເຮົາເອົາ Zoom ສະເພາະຕຶກຕົວນັ້ນ. ຕົວນີ້ເດ Zoom Extension ໝາຍຄວາມວ່າເຮົາສະເລືອກ ໜຶ່ງ ສອງ ສາມ ສາມໂຕນີ້ ເຮົາຈະມາ Zoom ເບິ່ງ ແລ້ວເຮົາມາ Rendering ມັນວ່າມັນເປັນຄືແນວໃດ. ອັນນີ້ Angle Mode ຫຼ່ຽມ Hand Pan Hand ຕົວນີ້ບໍ່ຮູ້ວ່າແມ່ນຫຍັງເນາະ ແຕ່ຄືຊິແມ່ນ ໝາຍຄວາມວ່າເຮົາໂຍກຍ້າຍ ເຮົາບໍ່ໄດ້ Zoom ເນາະ ຊ້າຍຂວາໄປໝູນໄປນີ້ Pan Hand ຈັກຈະວ່າແນວໃດພາສາລາວ ບໍ່ເຂົ້າໃຈ. ຕົວນີ້ Orbit Object Orbit Object ໝາຍຄວາມວ່າມັນເປັນ ຢ່າງເຊັ່ນວ່າເຮົາເວົ້າເລື່ອງດາວເຄາະອີ່ຫຍັງນັ້ນແຫຼະ Orbit ນີ້ນະ ມັນເປັນຊີ້ເນາະ ເຮົາໝູນມາ ເຮົາຢາກເຫັນຕົວນີ້ ຕົວນີ້ເດ ສຸດທ້າຍນີ້ ດຽວເບິ່ງເຮົາ ເວລາເຮົາໃຊ້ Google Earth ເນາະ ມັນຈະເປັນຕົວນີ້. ນີ້ກໍແມ່ນເຄື່ອງມືພື້ນຖານທີ່ເຮົາຈະໄດ້ຮຽນຮູ້ ແລະ ກໍຕ້ອງໄດ້ນຳໃຊ້ເປັນປົກກະຕິໃນການສ້າງໂປຣແກຣມ Autodesk 3D Max 2026. ຈົບແລ້ວພົບກັນຄລິບໃໝ່ ແລ້ວເຮົາຈະຮຽນຮູ້ຫຍັງ ມາລຸ້ນຕິດຕາມນຳກັນ. ຂອບໃຈ, ລາກ່ອນ, ໂຊກດີ.